ດີຕອນເຊົ້າເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາເຮັດອັນລາບໝູເນາະ ສູ່ກິນເນາະ ສູ່ເບິ່ງສູ່ກິນນັ້ນແຫຼະ. ກ່ອນອື່ນນະ ເຮົາລ້າງກະທະມາແລ້ວກະລົດນ້ຳມັນແຫ້ງກ່ອນເນາະ ເພາະວ່າມັນມີນ້ຳ ດຽວໃສ່ນ້ຳມັນບໍ່ໄດ້. ເຮົາຊິຜັດໝູໄວ້ກ່ອນ ແລ້ວກະຄ່ອຍໄປຕຽມອັນເຄື່ອງລາບໝູເນາະ. ຖ້າເຮົາບໍ່ຜັດໄວ້ນີ້ ເວລາເຮົາມາປຸງໃສ່ເຄື່ອງປຸງຂອງເຮົາ ມັນກະບໍ່ແຊບເນາະ. ທຳການຈະຜັດໄປກ່ອນ. ກະທະແຫ້ງແລ້ວເນາະ ເຮົາກໍໃສ່ນ້ຳມັນໄປໜ້ອຍໜຶ່ງເນາະ. ເຮົາຈະຜັດໝູໃຫ້ມັນຫອມໆ ໃສ່ກະທຽມ ຂ່າ ຕະໄຄ ແລ້ວໃບບັກກູດລົງໄປ. ລືມຊື້ຂ່າເນາະ, ປົກກະຕິລາບໝູຕ້ອງໃສ່ຂ່າ ແຕ່ວ່າຂ້ອຍບໍ່ມີ ຂ້ອຍບໍ່ໃສ່ກໍໄດ້. ລາບໝູແບບສຸກເສີນເນາະ. ເຮົາຂົ້ວກະທຽມຫອມແລ້ວ ນີ້ເຮົາກໍຊິເທໝູເຮົາລົງໄປ ຊິເປັນໝູສັບເນາະ. ເຮົາຈະຜັດໃຫ້ມັນສຸກຫອມໆກ່ອນ ແລ້ວກໍພັກໄວ້ໃຫ້ເຢັນເນາະ ແລ້ວກໍຄ່ອຍມາລາບ. ເຮັດແບບນີ້ມັນຈະບໍ່ຄາວເນາະ. ຜັດໃສ່ເຄື່ອງຫອມ ຮາກຜັກຊີດ້ວຍນະ ໃສ່. ຜັດໃຫ້ມັນແຫ້ງໆກ່ອນ ແລ້ວກໍເອົານ້ຳມາໃສ່. ມື້ນີ້ໝູສັບເຮົາຫຼາຍເນາະ ກໍເລີຍຊິຫຼາຍແດ່ຈັກໜ້ອຍເນາະ ລາບມື້ນີ້. ຜັດໄປເລີຍຈ້າ. ໝູເຮົາເລີ່ມສຸກແລ້ວເນາະ ນ້ຳຈາກໝູມັນກໍອອກມາແລ້ວເດ້. ແຕ່ວ່າເຮົາກໍຊິເພີ່ມນ້ຳອີກຈັກໜ້ອຍເນາະ ເພາະວ່າເຮົາຊິຕົ້ມໝູໃຫ້ມັນສຸກຄັກໆ. ນ້ຳອັນນີ້ກໍຊິເປັນນ້ຳຊຸບແບບ ເວລາເຮົາໄປລາບມັນກໍຊິເປັນນ້ຳຂຸກຂີ້ຫັ້ນນະ. ເຮົາຊິຕົ້ມຈົນກວ່ານ້ຳຊິບົກເນາະ. ລະຫວ່າງນີ້ກໍປຸງໄດ້ເນາະ ແລ້ວກໍໃສ່ປາແດກ ແປ້ງນົວ ສ່ວນນັ້ນເຂົ້າຂົ້ວກັບພິກປົ່ນນະ ໃສ່ຕອນໝູເຮົາເຢັນແລ້ວຈັ່ງໃສ່ເນາະ. ອັນນີ້ເຮົາປຸງເລີຍ. ໃສ່ລົດດີລົງໄປຈັກໜ້ອຍໜຶ່ງ ຕາມດ້ວຍຜົງຊູລົດ ຊ້ອນໜຶ່ງກັບເຄິ່ງໜຶ່ງນະ. ໃສ່ນ້ຳຕານໜ້ອຍໜຶ່ງເນາະ ເພື່ອຄວາມນົວ. ຕາມດ້ວຍນ້ຳປາແດກ ສັກເລັກນ້ອຍ ຊິດນ້ຳປາລົງຈັກໜ້ອຍເນາະ. ຮຽບຮ້ອຍ ລາບຂອງເຮົາປຸງແລ້ວ ລໍແຕ່ໃສ່ເຄື່ອງຫອມກັບອັນພິກປົ່ນກັບອັນຫຍັງເກາະ ກັບເຂົ້າຂົ້ວກໍແລ້ວເນາະ ແຕ່ວ່າຕ້ອງໃສ່ຕອນມັນເຢັນກ່ອນເນາະ ກັບບີບບັກນາວ. ຕອນນີ້ໝູເຮົາ ດຽວຊິປິດຝາໄວ້ ເຮົາຊິຕົ້ມຈົນກວ່ານ້ຳມັນຊິເຫຼືອໜ້ອຍໜຶ່ງເນາະ ໃຫ້ມັນສຸກຄັກໆ. ດຽວເຮົາຊິໄປລ້າງຜັກ ຕຽມຜັກມາໃສ່ລາບເນາະ. ນີ້ເຂົ້າຂອງເຮົາກໍສຸກແລ້ວ. ເຫັນ ເຂົ້າສຸກແລ້ວຈ້າ. ອັນນີ້ຄືຜັກຫອມເນາະ ຊິມີຕົ້ນຫອມ ຜັກຊີ ແລ້ວກະຫອມເປ. ອັນນີ້ກະເປັນອັນໃບສະລະແໜ່ ແຕ່ວ່າມັນດົນໂພດ ຊື້ມາແຕ່ອາທິດທີ່ແລ້ວ ກໍບໍ່ໄດ້ລາບໝູຈັກເທື່ອ ປະໄວ້ໃນຕູ້ເຢັນແຫຼະ ຈົນມັນເຫຼືອງ ຈົນມັນຊິເນົ່າເບິດ. ເຮົາມາລ້າງ ອັນນີ້ຫອມແດງນະ ເຮົາຈະຊອຍໃສ່ ຕ້ອງປອກເປືອກກ່ອນ. ຫອມແດງຂອງເຮົາ ມີອັນຜັກກິນກັບ ກໍມີຜັກອີເລີ ແລ້ວກະບັກແຕງໜ່ວຍໃຫຍ່ເນາະ. ບັກແຕງກະໜ່ວຍບັກໃຫຍ່ໆ ສະອອນບໍ່. ແລ້ວກະມີບຣອກໂຄລີນຳພ້ອມເນາະ ເພາະວ່າສືບອາທິດກວ່າແລ້ວ ຍັງບໍ່ໄດ້ກິນຈັກເທື່ອ ຈັກຊິເຮັດຫຍັງກິນ ກໍເລີຍຊິເອົາມາລວກກິນກັບລາບໝູຂອງເຮົາແຊບໆ. ປອກຫອມແດງກ່ອນ ແລ້ວຄ່ອຍລ້າງທຸກຢ່າງຂຶ້ນ. ຫອມແດງເຮົາຊິໄປຊອຍໃສ່ລາບນະ. ພວກຕົ້ນຫອມຜັກຊີຂອງເຮົາ ໄປໃສ່ລາບໝູ. ຕ້ອງລ້າງໃຫ້ສະອາດນະ ເພາະວ່າຖ້າບໍ່ສະອາດນີ້ຫັດໆ ແຕ່ມີຂີ້ດິນຢູ່ໃນດ້າມມັນ. ສ່ວນຜັກຊີ ແລ້ວກໍຫອມເປ. ເປີດນ້ຳຖິ້ມໄວ້ກ່ອນ ຊິລ້າງຜັກຢ່າງອື່ນເອົາຂຶ້ນນະ. ຊື້ໄວ້ດົນໂພດຈົນເປື່ອຍເບິດຜັກກະດີ. ຊິເຮັດຫຍັງກິນ ວ່າຊິຜັດຊີ້ນໝູກະບໍ່ມີເຂົ້າເຈົ້າເນາະ ເຂົ້າເຈົ້າເບິດແຕ່ດົນແລ້ວ. ລໍເງິນອອກ ແລ້ວຊິໄດ້ຊື້ເຂົ້າເຈົ້າ. ເງິນກໍເບິດ. ອັນນີ້ໝາກນາວໃສ່ລາບເນາະ ລ້າງໃຫ້ມັນໄດ້. ຜັກຫອມນີ້ກໍໃສ່ບໍ່ເບິດດອກ ເອົາໄວ້ກິນກັບລາບ. ເອົາລ້າງໃຫ້ສະອາດ. ຜັກອີເລີດ ຜັກອີເລີດກໍຊື້ 2 ອາທິດ ຈິງຫຼາຍກວ່ານີ້ ແຕ່ວ່າເດັດເອົາແຕ່ຍອດມັນ ໃບອ່ອນໆເນາະ ໃບແກ່ກໍຖິ້ມເບິດ. ເອົາໄວ້ຫຼາຍກິນບໍ່ເບິດຈັກເທື່ອ. ຊື້ 10 ບາດ ມັດບັກໃຫຍ່ໆ ໄດ້ກິນບໍ່ເບິດ. ຮຽບຮ້ອຍ ເຮົາຊິໄປຫັ່ນຜັກຫອມເນາະບັດນີ້. ນີ້ໝູເຮົາສຸກແລ້ວເນາະ ເຮົາກໍພັກໄວ້ໃຫ້ເຢັນ ແລ້ວຄ່ອຍມາໃສ່ພິກປົ່ນ ໃສ່ຜັກຫອມ ເຂົ້າຂົ້ວ ແລ້ວກໍແລ້ວເນາະ ລາບໝູເຮົາ. ອັນນີ້ເຮົາພັກໄວ້ໃຫ້ມັນເຢັນກ່ອນເດີ ເພາະວ່າມັນສຸກແລ້ວ ນ້ຳກໍຫວດແລ້ວ. ສ່ວນເຄື່ອງຫອມເຮົາຕັກອອກໝົດເນາະ ເວລາກິນນີ້ຈະໄດ້ບໍ່ເກະກະ. ເຮົາຊິມາຫັ່ນອັນຫອມແດງກ່ອນເນາະ ໄປໃສ່ລາບຂອງເຮົາ. ເສຍດາຍແຕ່ບໍ່ມີຂ່າເນາະພີ່ນ້ອງ ຖ້າມີຂ່າແຮ່ງແຊບ. ລືມ ມື້ວານລືມສະໜິດເລີຍ ລົດເຂັນມາ ກໍບໍ່ໄດ້ຊື້ນະ ຄິດບໍ່ອອກ. ເຮັດອີ່ຫຍັງກະລືມນັ້ນລືມນີ້ ແຕ່ລະມື້ກໍມີແຕ່ຄຽດ ຈັກຊິກິນອີ່ຫຍັງ. ຫັ່ນຕຽມໄວ້ ໃສ່ຈານໄວ້ ເຄື່ອງຫອມຂອງເຮົາ. ອັນນີ້ຫັ່ນຫອມເປ ຕົ້ນຫອມຜັກຊີ ໃສ່ຫຼາຍໆ ເປັນຫອມໆ. ແຕ່ຜູ້ໃດບໍ່ມັກຫອມ ເຄື່ອງຫອມຫຼາຍກໍໃສ່ບໍ່ຫຼາຍກໍໄດ້ ແຕ່ຂ້ອຍມັກ. ເພື່ອເຮົາຫັ່ນແລ້ວ ພໍດີໝູຂອງເຮົາກໍເຢັນພໍດີນະ. ຕຽມໄວ້. ສ່ວນໃບສະລະແໜ່ເຮົາກໍຊິເດັດເອົາແຕ່ທີ່ມັນໃຊ້ໄດ້ເນາະ ໂຕເນົ່າເຮົາກໍບໍ່ເອົາ. ມັນເຫຼືອງ ມັນເນົ່າ ແບບວ່າມັນດົນໂພດ 2 ອາທິດ ເຮົາກໍເອົາແຕ່ໂຕໃດເປື່ອຍເຮົາກໍບໍ່ເອົາ ເດັດເອົາຕົ້ນອ່ອນ. ນາງໂລຍລາແຮງ ເອົາສ່ຳນີ້ກ່ອນ. ມາ ໝູເຮົາເຢັນແລ້ວເນາະ ເຮົາຊິມາປຸງ. ໃສ່ພິກປົ່ນລົງໄປ. ນີ້ ໝູເຢັນຮຽບຮ້ອຍ. ຕາມດ້ວຍເຂົ້າຂົ້ວເຍີະໆເລີຍ. ໃສ່ຫຼາຍໆເດີ້ ເພາະວ່າມັກແຮງ ມັນຫອມ. ເຂົ້າຂົ້ວ ຂົ້ວເອງ. ຕາມດ້ວຍບັກນາວ ບີບລົງໄປເລີຍ. ບັກນາວກໍນ້ຳຫຼາຍໆ. ມັກສົ້ມມັກຫວານກໍໃສ່ໄປເລີຍຈ້ະ. ນ້ຳຫຼາຍໆ. ເຄື່ອງຫອມທີ່ເຮົາຫັ່ນໄວ້ເນາະ ຊິເປັນຫອມແດງ ແລ້ວກະຕົ້ນຫອມຜັກຊີ ຫອມເປ ແລ້ວກະໃບສະລະແໜ່ໃສ່ລົງໄປ. ຂາດແຕ່ຂ່າເນາະ ເຄື່ອງຫອມເຮົາ. ບໍ່ເປັນຫຍັງ ເຮົາກໍເອົາເທົ່າທີ່ມີ ມັນກໍແຊບຄືກັນນັ້ນລະ. ນີ້ໃສ່ເຄື່ອງຫອມ ໃສ່ພິກປົ່ນ ເຂົ້າຂົ້ວ ໜ້າຕາກໍຊິປະມານນີ້. ເປັນຕາແຊບບໍ່? ຕົວນີ້ຫອມແຮງ ຫອມເຂົ້າຂົ້ວ ຫົວຫອມ. ລາບໝູ ສູດສາວສາລະວັນ. ຫອມ. ເຮົາກໍຊິມເບິ່ງເນາະ ຖ້າບໍ່ພໍດີຫຍັງເຮົາກໍເພີ່ມໄດ້ ເພາະວ່າເຮົາປຸງຕອນເຮົາຜັດໝູແລ້ວ. ນີ້ ດຽວຂໍອະນຸຍາດຊິມກ່ອນເດີ້ ໃສ່ບ່ວງນີ້ແຫຼະ ກິນເອງ. ແຊບ ພໍດີເລີຍ ບໍ່ຕ້ອງປຸງເພີ່ມ. ແຊບ ແຊບ ແຊບ. ມາເດີ້ ມາກິນເຂົ້ານຳກັນແບບນີ້ ແຊບໆ ຫອມຂະໜາດ ຫອມເຂົ້າຂົ້ວ ຫົວຫອມ. ນີ້ມາເບິ່ງໃກ້ໆ ລາບຂອງເຮົາເປັນຈັ່ງໃດ ໜ້າຕາເປັນຕາແຊບບໍ່? ນີ້ ສີສັນ ເປັນຕາແຊບ ເປັນຕາແຊບ. ມາເດີ້ ກິນເຂົ້າເຊົ້ານຳກັນ.